ຢາມ ແລະ ເຮັດວຽກຢູ່ລາຊະອານາຈັກໄທຢ່າງເປັນທາງການ ໃນລະຫວ່າງວັນທີ 12 ຫາ 14 ສິງຫາ 2024 ນີ້ ໂດຍໃຫ້ການຕ້ອນຮັບຂອງທ່ານ ພົນເອກ ຊົງວິດ ນຸນພັກດີ ຜູ້ບັນຊາການທະຫານສູງສຸດແຫ່ງລາຊະອານາຈັກໄທພ້ອມຄະນະ. ພິທີຕ້ອນຮັບຢ່າງເປັນທາງການໄດ້ຈັດຂຶ້ນຢູ່ກອງບັນຊາການທະຫານສູງສຸດແຫ່ງລາຊະອານາຈັກໄທ, ຜູ້ບັນຊາການທະຫານສູງສຸດແນະນຳຄະນະທາງການຝ່າຍໄທ ແລະ ນຳພາທ່ານ ພົນໂທ ຄຳລຽງ ອຸທະໄກສອນ ໄປຍັງແທ່ນກຽດຕິຍົດ, ຫົວໜ້າກອງກຽດຕິຍົດລາຍງານ ແລະ ເຊີນກວດແຖວກຽດຕິຍົດ ເຄົາລົບທຸງຊາດລາວ-ໄທຕາມລຳດັບ. ຫຼັງຈາກນັ້ນ, ທ່ານ ພົນໂທ ຄຳລຽງ ອຸທະໄກສອນ ກໍໄດ້ແນະນຳຄະນະທາງການຝ່າຍລາວ. ພາຍຫຼັງສຳເລັດພິທີຕ້ອນຮັບຢ່າງເປັນທາງການ, ກໍໄດ້ເຂົ້າພົບປະສອງຝ່າຍ, ເຊິ່ງຝ່າຍລາວນຳໂດຍທ່ານ ພົນໂທ ຄຳລຽງ ອຸທະໄກສອນ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ຝ່າຍໄທນຳໂດຍທ່ານ ພົນເອກ ຊົງວິດ ນຸນພັກດີ ຜູ້ບັນຊາການທະຫານສູງສຸດແຫ່ງລາຊະອານາຈັກໄທ. ການພົບປະໃນຄັ້ງນີ້ ນອກຈາກຈະແມ່ນການພົບປະແລກປ່ຽນປົກກະຕິປະຈຳປີແລ້ວ, ກໍຍັງແມ່ນເຫດການໜຶ່ງທີ່ສຳຄັນ ທີ່ຈະໄດ້ພ້ອມກັນຕີລາຄາຄືນໝາກຜົນການພົວພັນຮ່ວມມືໃນໄລຍະຜ່ານມາ, ໂດຍສະເພາະແມ່ນການຮ່ວມມືກັນຕ້ານ ແລະ ສະກັດກັ້ນການກໍ່ຄວາມບໍ່ສະຫງົບຢູ່ຕາມບໍລິເວນຊາຍແດນຂອງສອງປະເທດ, ເປັນຕົ້ນການສະກັດກັ້ນການລັກລອບເຂົ້າເມືອງຜິດກົດໝາຍ, ອາຊະຍາກຳຂ້າມຊາດ, ການຄ້າຢາເສບຕິດ, ການຄ້າມະນຸດ, ການຄ້າຂາຍເຖື່ອນ, ການຄ້າອາວຸດ ແລະ ການກໍ່ອາຊະຍາກຳຕ່າງໆທີ່ຜິດກົດໝາຍ. ຕໍ່ບັນຫາດັ່ງກ່າວ ແມ່ນຈະໄດ້ພ້ອມກັນຈັດຕັ້ງປະຕິບັດ ແລະ ພ້ອມກັນຜ່ານຜ່າບັນຫາສິ່ງທ້າທາຍຢູ່ບໍລິເວນຊາຍແດນ, ຮັບປະກັນໄດ້ຄວາມສະຫງົບ ແລະ ຄວາມໝັ້ນຄົງໃຫ້ແກ່ປະຊາຊົນສອງຊາດ. ຜ່ານການຮັດແໜ້ນການຮ່ວມມື, ສອງກອງທັບໄດ້ເອົາໃຈໃສ່ປ້ອງກັນ ແລະ ປະກອບສ່ວນເຂົ້າໃນຂົງເຂດເສດຖະກິດສັງຄົມຂອງສອງປະເທດ ໄດ້ຮັບການພັດທະນາດີຂຶ້ນເປັນກ້າວໆ, ມີຜົນສຳເລັດເປັນຮູບປະທຳຫຼາຍດ້ານ. ໃນວັນດຽວກັນ, ທ່ານ ພົນໂທ ຄຳລຽງ ອຸທະໄກສອນ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມຄຳນັບ ທ່ານ ສຸທິນ ຄັງແສງ ລັດຖະມົນຕີວ່າການກະຊວງກະລາໂຫມ. ກ່ອນອື່ນ, ທ່ານ ພົນໂທ ຄຳລຽງ ອຸທະໄກສອນ ກໍໄດ້ແຈ້ງຈຸດປະສົງການເດີນທາງມາຢ້ຽມຢາມໃນຄັ້ງນີ້, ໂດຍສະເພາະແມ່ນໄດ້ສຳເລັດຜົນເປັນຢ່າງດີ ໃນການພົບປະສອງຝ່າຍກັບຜູ້ບັນຊາການທະຫານສູງສຸດ, ໃຫ້ທ່ານລັດຖະມົນຕີວ່າການກະຊວງກະລາໂຫມແຫ່ງລາຊະອານາຈັກໄທໄດ້ຮັບຊາບ. ພ້ອມນັ້ນ, ທ່ານ ສຸທິນ ຄັງແສງ ລັດຖະມົນຕີວ່າການກະຊວງກະລາໂຫມ ກໍໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ທັງອວຍພອນໃຫ້ທ່ານ ພົນໂທ ຄຳລຽງ ອຸທະໄກສອນ ພ້ອມດ້ວຍຄະນະ ຈົ່ງປະສົບຜົນສຳເລັດໃນການເດີນທາງມາຢ້ຽມຢາມລາຊະອານາຈັກໄທ ແລະ ເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ.